ລອບເດືອນຂອງເພດຍິງຖືກຄວບຄຸມດ້ວຍຮໍໂມນ FSH ທີ່ກະຕຸ້ນໃຫ້ໄຂ່ຈະເລີນ ແລະ ສ້າງເອສໂຕຣເຈນ ເພື່ອທຳໃຫ້ເຍື່ອບຸມົດລູກໜາຕຽມພ້ອມ. ຈາກນັ້ນ LH ທຳໃຫ້ໄຂ່ຕົກ ແລະ ເກີດເປັນຄໍປ້າລູທຽມ, ເຊິ່ງຫຼັ່ງໂປຣເຈສເຕີໂຣນຄົງສະພາບເຍື່ອບຸມົດລູກໄວ້. ຫາກມີການປະຕິສົນທິອະສຸຈິກັບໄຂ່ໃນທໍ່ນ້ຳໄຂ່ ເກີດເປັນໄຊໂກດ ແລະ ເຄື່ອນເຂົ້າສູ່ໂພງມົດລູກ ແລະ ຝັງຕົວ. ລົກເລີ່ມພັດທະນາ ແລະ ຫຼັ່ງ HCG ເພື່ອຄົງຄໍປ້າລູທຽມໃຫ້ສ້າງເອສໂຕຣເຈນ ແລະ ໂປຣເຈສເຕີໂຣນອອກ, ທຳໃຫ້ການຕັ້ງຄັນດຳເນີນການໄປໄດ້ຢ່າງປົກກະຕິ. ຮ່າງກາຍມານດາປັບຕົວລ້ຽງທາລົກຈົນກະທັ່ງຄອດ. ຮ່າງກາຍມານດາປັບຕົວລ້ຽງທາລົກຈົນກະທັ່ງຄອດ.